ສາວຈ້ອຍກຳລັງຊິຖືກຈັບ ພີ່ນ້ອງເອີຍ. ຕອນນີ້ນັ້ນ ສາວຈ້ອຍກຳລັງຈະຖືກເອົາໄປຝາກ ພີ່ນ້ອງເອີຍເນາະ. ເວົ້າຊີ້ຊະ ເປີດເຜີຍໃຫ້ພີ່ນ້ອງໄດ້ຮູ້ນຳເລີຍຊະ ເພິ່ນຮູ້ນຳກັນໄດ້ເນາະ. ເອົາ ພີ່ນ້ອງເອີຍ ຄລິບນີ້ ມື້ນີ້ບໍ່ເອົາໄປບໍ່ມື້ນີ້? ຈັ່ງຫວະ ຕອນນີ້ນາ ປ້າແອກຳລັງປະສານງານກັບເຈົ້າໜ້າທີ່ ແລະກະເຂດ. ທັກທາຍສະບາຍດີເດີ ພີ່ນ້ອງເອີຍ ສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ກຳລັງເດີນທາງລົງມາທາງເຮືອນຂອງປ້າແອ ສາວຈ້ອຍເອີຍ ພີ່ນ້ອງ ຕອນນີ້ ໄປສາວຈ້ອຍເດີ ພີ່ນ້ອງເດີ. ຕອນນີ້ຕູ້ສິດກັບບ່າວວຽງນະ ກຳລັງຊິລົງມາຢື້ເວລາຂອງສາວຈ້ອຍໄວ້ ເວລາໄວ້ກ່ອນ ເພື່ອບໍ່ໃຫ້ລາວໄປທາງໃດ ຢ້ານລາວໄຫວໂຕທັນ. ເວົ້າງ່າຍໆວ່າທາງຜູ້ໃຫຍ່ຢູ່ຕ່າງປະເທດ ເພິ່ນໃຫ້ເອົາສາວຈ້ອຍໄປຝາກ ເຂົ້າສູນເນາະ ເຂົ້າສູນປິ່ນປົວ ເພາະວ່າຢ້ານ ຢາກໃຫ້ສາວຈ້ອຍນະ ເຊົາ ເຊົາ ແລ້ວກະຢາກໃຫ້ຮ່າງກາຍລາວມັນແຂງແຮງ. ໂດຍ ແລະ ແຕ່ວ່າເລື່ອງນີ້ນັ້ນ ບ່າວວຽງກັບຕູ້ສິດນັ້ນ ບໍ່ໄດ້ແມ່ນຄົນອັນນັ້ນດອກ ບໍ່ຈັກ ບໍ່ຮູ້ຫຍັງ ບໍ່ຮູ້ຫຍັງເດ້ ນະ ສາວຈ້ອຍ ສາວຈ້ອຍ ອັນນັ້ນນະ ເດ້ ເສື້ອບົວນະ ແມ່ນແດ່ນະ ເສື້ອຊົມອັນນັ້ນນະ ຊິໄປເດ້. ໂອ້ຍ ດີເດ້ ເຮົາມາ ລາວເຫັນເນາະ ເຮົາມາ ລາວກໍໄປຢູ່ເຮືອນລາວຄືເກົ່າ. ແມ່ນໆໆ ຢູ່ເຮືອນລາວຄືເກົ່າ ລາວມາຄຸຍຫຍັງກັບໃຜ? ຈັ່ງຫວະ ໃຜ ມາຢືນຄຸຍກັນກັບໃຜ ເນາະ ເດ້ລາວນະ. ນີ້ ດຽວນີ້ນະ ເອື້ອຍກຶມນັ້ນ ປ້າແອນະ ໃຫ້ມາຢື້ເວລາໄວ້ ພີ່ນ້ອງ ຢ້ານສາວຈ້ອຍນະໄປທົ່ວທີບ ຢ້ານລາວໄຫວໂຕທັນ ບ່າວວຽງ ເນາະ. ແຕ່ຕອນນີ້ນະ ຍັງຖ້າເຈົ້າໜ້າທີ່ກ່ອນ. ແລະ ອັນນີ້ນະ ການເອົາໄປນີ້ ຄືຊຸມເຮົານີ້ຖ່າຍຄລິບຖ້າເນາະ ປ້າແອລາວກໍຮັບຮູ້ ລາວເປັນຄົນເຊັນຍິນຍອມໃດ໋. ແມ່ນໆ ປ້າແອໄດ້ເປັນຄົນຢາກເອົາອັນສາວຈ້ອຍຫັ້ນໄປຝາກນັ້ນ ພີ່ນ້ອງ. ດຽວຈັ່ງໃດຕຸສິດຊິລົງໄປລົດກ່ອນກັບບ່າວວຽງ ແລ້ວກໍຊິບໍ່ໄດ້ເວົ້າເດີ ບໍ່ເວົ້າ ເລື່ອງ ບໍ່ເວົ້າກ່ຽວກັບໂຕນີ້ມາ ແມ່ນ ເດີພີ່ນ້ອງເນາະ. ຄືວ່າເຮົາຈະເຂົ້າໄປຖ່າຍຄລິບປົກກະຕິຂອງຊຸມເຮົານັ້ນເນາະ. ຢ່າປາກເດີພີ່ນ້ອງ ຫ້າມບອກລາວເດີ ຫ້າມບອກສາວຈ້ອຍ. ໄປ ໄປ ໄປ. ເຊເວັ່ນອີເລເວັ່ນ ທັກທາຍສຳບາຍດີເດີທຸກຄົນ. ສຳບາຍດີບ່າວວຽງໄຊເດີ. ດີ. ເອົາ ຄືມືດແທ້ບັດນີ້. ຕ້ອງໄດ້ຈ້ຳໜ້າຈໍ. ບາງນີ້ໄມ້ກັນສັ່ນຂ້ອຍແບບ ມັນແງກໄປແງກມາເນາະ. ສະບາຍດີພີ່ນ້ອງ. ຊິພາເຈົ້າໄປຊື້ດອກ ຢູ່ໂລບິນສັນ. ມັນລົດແງກໄປແງກມາເນາະ ລົດນີ້ເນາະ. ໄປບໍ່ ຈັກມື້ໄປທ່ຽວມຸກບໍ່? ໄປ. ທັກທາຍສຳບາຍດີເດີທຸກຄົນເດີ. ສະບາຍດີ FC ພໍ່ແມ່ ເອື້ອຍອ້າຍ ໝູ່ເພື່ອນທີ່ເຄົາລົບຮັກເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃກ້ຢູ່ໄກ ຝັ່ງໄທຝັ່ງລາວ ແລະ ຕ່າງປະເທດເນາະທຸກຄົນເນາະ. ພົບພໍ້ກັບຕູ້ສິດປັນສຸກພີ່ນ້ອງເອີຍ. ໂດຍ ສະບາຍດີຍາມເຊົ້າເນາະ ເຊົ້າວັນຈັນເນາະ. ເຊື່ອວ່າຫຼາຍໆຄົນ ມື້ນີ້ ທ້ອງຟ້າແຈ່ມໃສ. ແມ່ນ. ມີແສງແດດແດ່. ເຊື່ອວ່າຫຼາຍໆຄົນກຳລັງເດີນທາງໄປທຳງານເນາະທຸກຄົນເນາະ. ກະຂໍໃຫ້ທຸກຄົນເດີນທາງໄປດ້ວຍຄວາມປອດໄພເນາະ ໄປມາສະບາຍ. ແລ້ວກະຖ້າຜູ້ໃດຜ່ານມາເຫັນຄລິບນີ້ ກະຂໍໃຫ້ລ່ຳລວຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ຕອນນີ້ນະ ທາງຕູ້ສິດ ແລະກະບ່າວວຽງພີ່ນ້ອງເອີຍເນາະ ກຳລັງເດີນທາງໄປ S8 ຫຼັກ 26 ພີ່ນ້ອງເອີຍເນາະ. ເດີນທາງໄປບ້ານຂອງສາວຈ້ອຍພີ່ນ້ອງ. ໄປຖ່າຍຄລິບສາວຈ້ອຍ ໄປຫາສາວຈ້ອຍ ສາວຈ້ອຍ S8 ພີ່ນ້ອງເອີຍເນາະ. ມື້ນີ້ຕູ້ສິດໃສ່ເສື້ອ S28 ໄດ້ມາມື້ນີ້ພີ່ນ້ອງ. ກຳລັງເດີນທາງ ຄືວ່າມື້ນີ້ກໍເປັນຂ່າວດີທຸກຄົນເອີຍເນາະ. ຂ່າວດີຖືວ່າສະພາບອາກາດເທິງຟ້າກໍເລີ່ມມີແດດແລ້ວ ມີແດດ ແຕ່ວ່າຍັງມີເມກ ເມກຍັງຄຶ້ມ ແບບວ່າບາດແດດ ບາດມືດ. ດຽວຕູ້ສິດຊິກັບໃຫ້ເບິ່ງເດ້ ສະພາບອາກາດ ຊົງຢູ່ເນາະ ເບິ່ງ ຮະ ຊົງຊິຕົກຢູ່ເບິ່ງ ຄືຊິອັນນັ້ນຢູ່ຕິ ວ່າແດດນະ ບໍ່ໄດ້ເຕັມທີ່ນະ. ໂດຍ ໂດຍ ແຕ່ວ່າດຽວຄຶ້ມດຽວມືດ ດຽວຄຶ້ມດຽວມືດຢູ່. ບາດແດດບາດນັ້ນຢູ່ເນາະ. ແມ່ນ. ແຕ່ວ່າເປັນຂ່າວດີຢູ່ທຸກຄົນ ເພາະວ່າຊິໄດ້ເຂົ້າໄປຫາຄຳຫຼ້າມື້ນີ້ ເພາະວ່າທາງໄດ້ປະສານງານຫາທາງລຸງແກ້ວ ເພິ່ນວ່າຊິເຂົ້າໄປຢູ່ ແຕ່ວ່າລົດຈັກນະຢ່າເອົາມາເດີ ລາວວ່າ ບໍ່ວຽງ. ແມ່ນ. ລົດຈັກ ໄປບໍ່ໄດ້ດອກ. ບໍ່ ມັນເປັນນຳຫຍັງເຮີ້ຍ? ນ້ຳຍັງຫຼາຍຢູ່ດອກ ຢູ່ຫ້ວຍນ້ອຍ. ຫ້ວຍນ້ອຍຕົນ ມັນນ້ຳຫຼາຍປານນັ້ນບໍ່ເພິ່ນ? ເອົ້າ ແຕ່ມັນຕົກເລັກນ້ອຍ ມັນກໍຍັງໄຫຼມາແຮງແດ່. ແຕ່ມັນສະສົມຫຼາຍມື້ເດ້ເນາະ. ແມ່ນ ຫ້ວຍນ້ອຍ ແຕ່ວ່າລຸງແກ້ວລາວຊິເອົາລົດໄຖໄປ ແຕ່ວ່າລົດໃຫຍ່ເຮົານີ້ໜ້າຈະໄດ້ຢູ່ ແຕ່ກະຍັງຊິບໍ່ໄດ້ເອົາຂີ່ລົດໃຫຍ່ເຂົ້າໄປເດ້ ຊິຈອດໄວ້ຢູ່ວັດຄືເກົ່າຫັ້ນແຫຼະ. ຍ່າງເຂົ້າໄປເນາະ. ຍ່າງເຂົ້າໄປ. ໂອ້ ມື້ນີ້ບັດນຸ່ງໂສ້ງຂາຍາວມາແຫຼະ. ນັ້ນແຫຼະ ຍັງວ່າຂ້ອຍກະ ຕາຍ ຄິດຜິດແລ້ວ. ຄິດຜິດແລ້ວຂ້ອຍກະໄດ້. ເຮົາຕ້ອງນຸ່ງໂສ້ງຂາສັ້ນເນາະ. ແວ່ຊື້ບໍ່? ປ່ຽນເຄື່ອງຢູ່ຕະຫຼາດບໍ່? ບໍ່ໄດ້ ຈອດເອົານີ້ໄດ້. ນີ້ແຫຼະທຸກຄົນເອີຍ ຖະໜົນຫົນທາງ ເສັ້ນທາງເລກ 9 ຖືວ່າໂອເຄຢູ່ ເສັ້ນທາງເລກ 9 ນີ້ ເຂົ້າສະຫວັນນີ້ ບໍ່ໄດ້ມີຂຸມມີຫຍັງເດ້. ເອີຍ ກິນກາເຟໃສ່ກໍຍັງເຫງົານອນອັນນີ້. ເອີຍ ກຶມລາວໄປແລ້ວບໍ່? ໄປແລ້ວ. ເອີ ອັນນີ້ຮ້ານມັນເພິ່ນ. ນີ້ເດ້ລົດລະ. ເອີ ໂອ້ ລາວໃຫ້ເຮົາເຂົ້າໄປກ່ອນບໍ່ ຫຼືວ່າຈັ່ງໃດ? ຈັ່ງວ່າ ເຮົາກໍບໍ່ໄດ້ຖາມເບິ່ງ ຖາມລາວກ່ອນບໍ່? ເດ້ ປ້າແອມານັ່ງຢູ່ນອກ ປ້າແອຄືມາຢູ່ນອກອັນນີ້. ໂອ້ ສາວກຶມກັບປ້າແອ. ຊູມເຂົ້າມາໃກ້ເບິ່ງ. ລາວເຮັດຫຍັງຢູ່ເດ້ນະ? ໃສ່ເກີບເປັນຕຸກອີກ. ຄືວ່າລາວລົມ ໄດ້ຍິນສຽງລົມກັບເອື້ອຍສາລາເດ້. ໂທລະສັບບໍ່? ແມ່ນ. ປ້າ ມຶງແນ່ ຊູມເຂົ້າໄປໄກໆກໍໄດ້ນະ. ຈັກເບິດໃຜເປັນໃຜໂດນເນາະ. ແມ່ນ. ເບິ່ງ ຊູມເບິ່ງເກີບປ້າແອເດີ ເກີບແຕ່ງລາວນີ້. ໂອ້ ເກີບປ້າແອ ແຕ່ດີເນາະ. ແມ່ນ ລຸ້ນນີ້ນຳຄັນບໍ່ກິນຕີນ ລຸ້ນນີ້ພີ່ນ້ອງ. ເຮົາຊິເອົາແວ່ນຂຶ້ນກ່ອນ ເພາະວ່າມັນສຽງດັງເດ້. ເຮົາຈອດຢູ່ນີ້ນີ້ ມັນຍາກນຳລົດເພິ່ນເດ້ນີ້ ລົດເຮົາຕັນທາງເຂົາເດ້ນີ້. ເຂົ້າໄປຖ້າຢູ່ໃນບໍ່? ເຂົ້າໄປຫາສາວຈ້ອຍບໍ່? ໄປກໍໄປເລີຍ. ວ່າແນວໃດ? ຖາມໄອ້ກຶມ ຢູ່ຂອງ ຖາມໄອ້ກຶມ ຖາມດູ ເອີ້ນ ເອື້ອຍ ໄປເລີຍບໍ່? ຈຸມເຮົາເດ້ຊະ. ເອົາແລ້ວ ຫຍັງຫັ້ນນະ ຄືວ່າກອງຫຼອນ ກອງຫຼອນກີ້ນີ້. ຈັ່ງຫວາ ບໍ່ ພີ່ນ້ອງ ຕອນນີ້ນະ ທາງປ້າແອກັບສາວກຶມນະ ລົມກັນຢູ່ດຽວນີ້ນະ ພີ່ນ້ອງ ຄືວ່າເວົ້າເລື່ອງວ່າກອງຫຼອນ ກອງຫຼອນ ສາວຈ້ອຍກຳລັງຊິຖືກຈັບ ພີ່ນ້ອງເອີຍ. ຕອນນີ້ນັ້ນ ສາວຈ້ອຍກຳລັງຈະຖືກເອົາໄປຝາກ ພີ່ນ້ອງເອີຍເນາະ. ເວົ້າຊີ້ຊະ ເປີດເຜີຍໃຫ້ພີ່ນ້ອງໄດ້ຮູ້ນຳເລີຍຊະ. ເພິ່ນຮູ້ນຳກັນເດ້ເນາະ. ເອົາ ພີ່ນ້ອງເອີຍ ຄລິບນີ້ ມື້ນີ້ບໍ່ເອົາໄປບໍ່ມື້ນີ້? ຈັ່ງຫວາ ຕອນນີ້ນະ ປ້າແອກຳລັງປະສານງານກັບເຈົ້າໜ້າທີ່ ແລະກະເຂດ. ທັກທາຍສະບາຍດີເດີ ພີ່ນ້ອງເອີຍ ສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ກຳລັງເດີນທາງລົງມາທາງເຮືອນຂອງປ້າແອ ສາວຈ້ອຍເອີຍ ພີ່ນ້ອງ ຕອນນີ້ ໄປສາວຈ້ອຍເດີ ພີ່ນ້ອງເດີ. ຕອນນີ້ຕູ້ສິດກັບບ່າວວຽງນະ ກຳລັງຊິລົງມາຢື້ເວລາຂອງສາວຈ້ອຍໄວ້ ເວລາໄວ້ກ່ອນ ເພື່ອບໍ່ໃຫ້ລາວໄປທາງໃດ ຢ້ານລາວໄຫວໂຕທັນ. ເວົ້າງ່າຍໆວ່າທາງຜູ້ໃຫຍ່ຢູ່ຕ່າງປະເທດ ເພິ່ນໃຫ້ເອົາສາວຈ້ອຍໄປຝາກ ເຂົ້າສູນເນາະ ເຂົ້າສູນປິ່ນປົວ ເພາະວ່າຢ້ານ ຢາກໃຫ້ສາວຈ້ອຍນະ ເຊົາ ເຊົາ ແລ້ວກະຢາກໃຫ້ຮ່າງກາຍລາວມັນແຂງແຮງ. ໂດຍ ແລະ ແຕ່ວ່າເລື່ອງນີ້ນັ້ນ ບ່າວວຽງກັບຕູ້ສິດນັ້ນ ບໍ່ໄດ້ແມ່ນຄົນອັນນັ້ນດອກ ບໍ່ຈັກ ບໍ່ຮູ້ຫຍັງ ບໍ່ຮູ້ຫຍັງເດ້ ເດ້ນະ ສາວຈ້ອຍ ສາວຈ້ອຍ ອັນນັ້ນນະ ເດ້ ເສື້ອບົວນະ ແມ່ນແດ່ນະ ເສື້ອຊົມອັນນັ້ນນະ ຊິໄປເດ້. ໂອ້ຍ ດີແລ້ວເຮົາມາ ລາວເຫັນເຮົາມາ ລາວກໍໄປຢູ່ເຮືອນລາວຄືເກົ່າ. ແມ່ນໆໆ ຢູ່ເຮືອນລາວຄືເກົ່າ ລາວມາຄຸຍຫຍັງກັບໃຜ? ຈັ່ງຫວາ ໃຜ ມາຢືນຄຸຍກັນກັບໃຜ ເນາະ ເດ້ລາວນະ. ນີ້ ດຽວນີ້ນະ ເອື້ອຍກຶມນັ້ນ ປ້າແອນະ ໃຫ້ມາຢື້ເວລາໄວ້ ພີ່ນ້ອງ ຢ້ານສາວຈ້ອຍນະໄປທົ່ວທີບ ຢ້ານລາວໄຫວໂຕທັນ ບ່າວວຽງ ເນາະ. ແຕ່ຕອນນີ້ນະ ຍັງຖ້າເຈົ້າໜ້າທີ່ກ່ອນ. ແລະ ອັນນີ້ນະ ການເອົາໄປນີ້ ຄືຊຸມເຮົານີ້ຖ່າຍຄລິບຖ້າເນາະ ປ້າແອລາວກໍຮັບຮູ້ ລາວເປັນຄົນເຊັນຍິນຍອມໄດ໋. ແມ່ນໆ ປ້າແອໄດ້ເປັນຄົນຢາກເອົາອັນສາວຈ້ອຍຫັ້ນໄປຝາກນັ້ນ ພີ່ນ້ອງ. ດຽວຈັ່ງໃດຕຸສິດຊິລົງໄປລົດກ່ອນກັບບ່າວວຽງ ແຕ່ກໍຊິບໍ່ໄດ້ເວົ້າເດີ ເລື່ອງ ບໍ່ເວົ້າກ່ຽວກັບໂຕນີ້ມາ ແມ່ນ ພີ່ນ້ອງເນາະ. ຄືວ່າເຮົາຈະເຂົ້າໄປຖ່າຍຄລິບປົກກະຕິຂອງຊຸມເຮົານະເນາະ. ຢ່າປາກເດີພີ່ນ້ອງ ຫ້າມບອກລາວເດີ ຫ້າມບອກສາວຈ້ອຍ. ໄປ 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 ໄປນຳກັນພີ່ນ້ອງ. ໂອ້ຍ ໄຄແນ່ພີ່ນ້ອງ ໄຄແນ່ມີແດດແລ້ວ. ໂອ້ ສະບາຍດີ. ຮະ ໄປຫາສາວຈ້ອຍ ຫາປາມື້ນະເດ້. ວ້າ ເບິ່ງແດ່ທຸກຄົນ ໂອ້ ທຸກຄົນ ໂອ້ ຫຼໍ່ເນາະ. ຄິດຮອດກັນບໍ່? ຄິດຮອດນະ ຄິດຮອດກໍເຮັດແນວໃດ ເພິ່ນມີອັນຄົນຂອງໃຈແຕ່ມື້ວານນີ້ເນາະ. ສະບາຍດີສາວຈ້ອຍ. ສະບາຍດີ. ແດດແລ້ວມື້ນີ້ເນາະ. ໂດຍ ແມ່ນແດດ. ເນັບໃສ່ເສື້ອ ເນັບໃສ່ຄໍເສື້ອເຈົ້ານະ. ຮະ ເຈົ້າກໍເໜັບຢູ່ເທິງພີ້ເດ້ ທາງຂ້າງເທິງພີ້ ຄໍເຊືອກຈັ່ງບໍ່ເຕີງ. ກຳລັງຊິຍ່າງໄປໃສກີ້ນີ້? ກຳລັງວ່າຊິຍ່າງໄປສ່ອງເບິ່ງເຈ້ແອກເປີດຮ້ານແລ້ວບໍ່? ເຈ້ແອກ. ໂດຍ. ໄປເຫັນລົດຊຸມອ້າຍກ່ອນ. ໂດຍ ແມ່ນ. ເຈ້ແອກ ອັນຮ້ານລາວຢູ່ພຸ້ນນະບໍ່? ໂດຍ. ອັນຜູ້ທີ່ພາ ອັນ ປົກກະຕິເຈົ້າເຄີຍໄປບໍ່? ຮ້ານເອື້ອຍເນາະ. ຜູ້ທີ່ວ່າພາມາຫາເຈົ້າຫັ້ນນະຫວາ? ໂດຍ ແມ່ນ. ສາວອັນນັ້ນລະຫວາ? ໂດຍ. ສາວແອກບໍ່ຊື່ລາວນະ? ໂດຍ. ໝູ່ພີ່ນ້ອງກັບເຈົ້າບໍ່? ພີ່ນ້ອງກັນ ລູກເອື້ອຍລູກນ້ອງ. ໂອ້. ໝູ່ເອື້ອຍກຶມ ບໍ່ວຽງເອີຍ. ບໍ່? ແມ່ນ. ຮຽນພ້ອມກັນບໍ່? ຍັງວ່າເພິ່ນຮູ້ຈັກກັນ ເພິ່ນເອີ້ນກັນ ສ່ຽວ ສ່ຽວ ຂ້ອຍກໍບໍ່ຈັກ. ເອື້ອຍອັນໂຕພາມາທຳອິດນະຫວາ? ໂດຍ. ຂີ່ລົດຈັກເດ້ພາມາພີ້. ເຈົ້າຂີ່ລົດຖີບໄຟຟ້າເນາະມື້ນັ້ນເນາະ. ຂ້ອຍຂີ່ ຫາລະຈື່ເດ້. ໃຜ? ຂ້ອຍວ່າໂຕເອງກໍຂີ່ລົດຖີບໄຟຟ້າເດ້ມາ. ມາພີ້. ແມ່ນ. ຂີ່ມາແຕ່ຮ້ານພຸ້ນ. ມາແຕ່ຮ້ານເອື້ອຍນັ້ນແຫຼະ ຂອງລູກລາວເນາະ. ໂດຍ ແມ່ນ. ລົດຖີບໄຟຟ້າລູກລາວເດ້. ໂຕຊິດກະຂີ່ມາຫາສາວຈ້ອຍ ພີ່ນ້ອງ. ມື້ແລກກະບອກຕົງໆເລີຍວ່າ ທຳອິດຂ້ອຍມາເຫັນລາວກໍປາດໂທ້ ກະບໍ່ແມ່ນວ່ານັ້ນ ແບບວ່າລັງກຽດ ຫຼືວ່າບໍ່ໄດ້ຫຍັງເດ້ ແບບຕົກໃຈ ຕົກໃຈໃນຄວາມຈ່ອຍ ຈ່ອຍແລ້ວກະ ເລີ່ມມີຊີ້ນມີໜັງຂຶ້ນຫຼາຍເດ້. ຕຸ້ຍ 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 ຂຶ້ນມາຢູ່ ຂຶ້ນມາ ແຕ່ຍັງຢາກເປັນແບບເຫຼືອງເລັກນ້ອຍ. ເຫຼືອງແລ້ວຄົນບໍ່ໄດ້ເຮັດວຽກເນາະ ມີແຕ່ນອນພັກພື້ນ ແລ້ວບໍ່ໄດ້ໄປໃສເດ້. ແມ່ນ ແດດລົມບໍ່ຖືກ. ແມ່ນ ກະມັນປົກກະຕິຂອງຄົນທີ່ເຮົາອັນສະແປດ ແລ້ວເຮົາກຳລັງພັກພື້ນຫັ້ນນະ. ໂດຍ ແມ່ນ. ມາເຫັນລາວທຳອິດແລ້ວວ່າ ຕົກໃຈບໍ່? ຕົກໃຈ. ຈົນມາເລື້ອຍໆ ມາເລື້ອຍໆ ວ່າມາຮູ້ຂ່າວວ່າສາວຈ້ອຍລາວອອກຄລິບນີ້ເຫິງເລີຍ ແຕ່ເຫິງເລີຍໄດ໋ວ່າ. ໂດຍ ມີ FC ລາວກໍຫຼາຍໄດ໋ວ່າ ຈັ່ງວ່າ ແມ່ນບໍ່ຊະວ່າ ທຳອິດ ທີ່ເຮົາບໍ່ຈັກເນາະ ຄິດວ່າຫາກ ທຳອິດ ຄິດວ່າຫາກະຖ່າຍ. ແມ່ນ ຫາກະຖ່າຍ ທຳອິດນະ. ແມ່ນໄດ້ແລ້ວບໍ່ເດືອນໜຶ່ງ ໄອ້ຕຸສິດ? ເດືອນໜຶ່ງ 2 ເດືອນບໍ່ແມ່ນ? ບໍ່ໄດ້ ແຕ່ກີ້ຫັ້ນໃດ ເວົ້າອັນແຕ່ ແຕ່ເຂົາບໍ່ທັນໄດ້ຮູ້ຈັກບໍ່? ແມ່ນ ແມ່ນ ກໍປະມານໄດ້ລະເດືອນໜຶ່ງ. ຄັນແຕ່ວ່າຄັນ ແຕ່ຖ່າຍເຈົ້ານີ້ ບໍ່ໄດ້ດຸ. ແຕ່ອ້າຍຖ່າຍເຈົ້າມານີ້ ອ້າຍວ່າປະມານເດືອນໜຶ່ງນີ້ແຫຼະ. ປະມານນີ້ເນາະ. ສຳລັບຂອງອ້າຍນະ ເອື້ອຍກຶມຊິຖ່າຍກ່ອນ. ໂດຍ ແມ່ນ. ຈັ່ງວ່າ ລາວກະວ່າເຈົ້າຖ່າຍຄລິບມາແຕ່ເຫິງແລ້ວ ຈັ່ງແບບວ່າ ແຕ່ກີ້ຢ້ານວ່າມາແຫຼະ ພີ່ນ້ອງເຈົ້າໃຫ້ພາມາຖ່າຍແຫຼະ ໂດຍທີ່ເຈົ້າບໍ່ຈັກວ່າການຖ່າຍຄລິບມັນເປັນຈັ່ງໃດຫັ້ນນະ ຈັ່ງວ່າ ໂດຍ ໂຫ້ຍ ລາວຊິໃຫ້ຖ່າຍຢູ່ບໍ່ນີ້ ເບິ່ງຈາກອັນ ເບິ່ງໜ້າຕາສະພາບລາວນີ້ ລາວຊິບໍ່ຮ້າຍບໍ່ວ່າຫັ້ນນະ. ໂອ້. ມາແລ້ວລະ ເອີຍ ລາວເຄີຍຖ່າຍແລ້ວວ່າ ກັບແມ່ລາວວ່າ ຂ້ອຍກະຈັ່ງ ໃຄຢູ່ຊະວ່າຫັ້ນນະພີ່ນ້ອງ. ແຕ່ກໍປ່ຽນໄປຫຼາຍຈາກມື້ແລກທີ່ເຮົາມາຫາ ລາວກໍດີຂຶ້ນຫຼາຍ. ມື້ນັ້ນຂະໜາດເນາະ ໄອ້ຕຸສິດເວົ້າ ເຮົາຍັງເວົ້າບໍ່ດີນຳເນາະ ມື້ນັ້ນເນາະ. ມື້ໃດ? ມື້ທີ່ວ່າເຈົ້າມາມື້ແລກໆ ມື້ທີ່ວ່າເຈົ້າຖາມເຮົາເລື່ອງອີ່ຫຍັງ ແອນສະແປດນີ້ແຫຼະເນາະ. ລາວກໍຍັງບໍ່ກ້າເວົ້ານຳ ລາວກໍຍັງແບບ ຍັງບໍ່ເປີດໃຈ ເວົ້າງ່າຍຊະ. ຍັງບໍ່ໄດ້ເປີດໃຈ ບໍ່ທັນໄດ້ເວົ້າ ຍັງບໍ່ເຊື່ອໃຈ. ເວົ້າງ່າຍໆວ່າບໍ່ກ້າຮັບວ່າຕົວເອງແອນສະແປດ. ຮັບ ເລື່ອງຮັບ ຮັບແອນສະແປດນະ. ແຕ່ເລື່ອງແບບວ່າ ລາວຊິເຂົ້າມາແບບວ່າ ມາສະໜິດກັນແບບນີ້ ສະໜິດນະ ແບບວ່າ ແບບເຊື່ອໃຈ ຄ້າຍໆ ຄວາມໄວ້ເນື້ອເຊື່ອໃຈ. ເຮົາຖາມຫຍັງກະບາງທີລາວກະບໍ່ຕອບ ລາວກະແບບຍັງຢາກຮ້າຍຢູ່ ແບບວ່າ ໂອ້ ໃຜຈັກໃຜມາແຕ່ໃສ ລາວກະຍັງບໍ່ຮູ້ຂ້ອຍເດ້. ກໍຕອບແບບບໍ່ມ່ວນໄດ໋ ບໍ່ໄດ້ຄືຕອບອ້າຍວຽງເດ້ເນາະ ຕອບອ້າຍວຽງຍັງວ່າມ່ວນໄດ໋. ເອີຍ ເຂົ້າໃຈ. ເຂົ້າໃຈ ກໍເພາະວ່າ ພໍໄອ້ຕຸສິດເຂົ້າມາ ມັນກໍ 2 ອາທິດ 3 ອາທິດເນາະ ຕອນຊ່ວງນັ້ນ. ຫຼັງຈາກນັ້ນຂ້ອຍຈະຊວນເຈົ້າມາເດ້. ແມ່ນໆ. ຄົນເຮົາມັນກໍແບບນີ້ແຫຼະພີ່ນ້ອງ ທີແລກເຮົາຊິໄປເຊື່ອໃຈໃຜໂລດ ມັນກໍເປັນໄປບໍ່ໄດ້ເນາະ ໃຈເນາະ. ແມ່ນ. ເຮົາກໍຕ້ອງເບິ່ງວ່າໃຜເພິ່ນມາດີບໍ່ ຫຼືວ່າມາບໍ່ດີ ຫຼືວ່າບາງຄົນເວົ້າຮ້າຍແຕ່ຈິດໃຈດີ ເຮົາກໍບໍ່ຊາ. ໂດຍ ແມ່ນ. ຫຼືວ່າເຮົາແບບ ເພິ່ນເວົ້າຮ້າຍ ເຮົາຕ້ອງເບິ່ງວ່າຮ້າຍແບບໃດ ຮ້າຍແບບດູຖູກເຮົາບໍ່ ຮ້າຍແບບບໍ່ໄດ້ແພງເຮົາ ມັນມີຫຼາຍຮ້າຍເດ້ ເວົ້າຮ້າຍ ເວົ້າບໍ່ມ່ວນ ເພື່ອຢາກໃຫ້ເຮົາໄດ້ດີ ໂດຍ ອີກແບບໜຶ່ງ. ໂດຍ ເພື່ອເປັນຫ່ວງເຮົາ ແລະບາງຄົນເວົ້າຮ້າຍ ເວົ້າບໍ່ມ່ວນ ເພື່ອຢຽບຢ່ຳສັກສີ ເພື່ອບໍ່ໄດ້ຮັກໄດ້ແພງເຮົາ ມັນມີສອງຢ່າງເດ້. ໂດຍ ແມ່ນ. ແຕ່ເຊື່ອວ່າສາວຈ້ອຍນະ ເປັນຄົນສະຫຼາດພີ່ນ້ອງ ເປັນຄົນທີ່ວ່າໃຈແຍກອອກວ່າ ເວົ້າ ໃຜເວົ້າແບບໃດເນາະ ເຂົ້າໃຈເນາະ. ໂດຍ ແມ່ນ. ເປັນໃດບໍ່ວຽງ ຖາມແມ່ ຖາມນ້ອງ ຖາມຫຍັງ? ຟັງຢູ່ເດ້. ຟັງຂ້ອຍເວົ້າກັບລາວບໍ່? ແມ່ນ. ເຂົ້າເຊົ້າກັບພາກັນກິນກັບຫຍັງກັບແມ່ມື້ນີ້? ໂອ້ ແກງໜໍ່ໄມ້ແຕ່ວານ ເຮົາກໍໄດ້ກິນມື້ເຊົ້ານີ້. ເອົາຕົ້ມບໍ່? ໂດຍ ຕົ້ມໃນແກງນີ້. ຕົ້ມໄວ້ແລ້ວເອົາຫາກະມາແກງມື້ເຊົ້ານີ້. ໂດຍ ແມ່ນ. ອັນບັດຂອງກິນທີ່ອ້າຍກຶມຊື້ໃຫ້ໄດ້ຍັງ? ຍັງ ໝູກໍຍັງ ແກງໜໍ່ໄມ້ໃສ່ໝູຫັ້ນ. ໄວ້ນຳເອື້ອຍບໍ່ຊີ້ນ ຫຼືໄວ້ຢູ່ພີ້? ໄວ້ຢູ່ພີ້ ມັນໃກ້. ໄວ້ທາງລຸ່ມນີ້. ໂດຍ ແມ່ນ ມັນມີເຮືອນ ເຮືອນໃຜພີ້? ເອົາ ເຮືອນຄົນເຂົາ ເຮືອນຄົນຮູ້ຈັກ ແບບວ່າບໍ່ແມ່ນຍາດ ແຕ່ວ່າລູກສ່ຽວຂອງພໍ່ເຮົາ. ອໍ ຮູ້ ລຶ້ງເຄີຍກັນເນາະ. ກໍສ່ຳຍາດໄດ້ເນາະ ສ່ຽວກໍຄຳຮັກແພງກັນອີ່ຫຼີ ກໍຫ້ວຍ ສ່ຳຍາດພີ່ນ້ອງຜູ້ໜຶ່ງພຸ້ນໄດ໋. ໂດຍ ແມ່ນ. ເຮີ້ຍ ພີ່ນ້ອງເອີຍເນາະ. ຄືວ່າສາວຈ້ອຍມີຫຍັງເດ້ ຄືວ່າໂທໃສ່ແຕ່ເຊົ້າແທ້ມື້ນີ້ວະ? ຈັກແມ່ນບໍ່ ໄອ້ໜຸ່ມເກັງແດງລາວໂທຫາມາຢູ່ບໍ່ຄືນນີ້? ບໍ່ ບໍ່. ຢ້ານວ່າລາວເບິ່ງຄລິບວ່າ ເອີ ລາວຖືກເປີດເຜີຍຕົວຕົນແລ້ວແບບນີ້ນະ. ຢ້ານວ່າໄອ້ໜຸ່ມເກັງແດງວ່າ ໄອ້ໜຸ່ມເກັງແດງວ່າ ເຈົ້າບອກເຂົາເຮັດຫຍັງ? ເຈົ້າບອກເຂົາເຮັດຫຍັງ? ບໍ່ໄດ້ເດ້ ຢ້ານລາວບໍ່ໄດ້ໂທ ລາວບໍ່ໄດ້ເຫັນຄລິບບໍ່ຄືນ ຢ້ານວ່າລາວໂທມາຖາມ. ບໍ່ ລາວບໍ່ໄດ້ໂທ ລາວບໍ່ຄ່ອຍໂທດອກ. ເປັນແນວໃດຈັ່ງ ຈົນເທົ່າ ຫາກຈົນເທົ່າວ່າເຈົ້າຢາກໄປຊີ້ບໍ່ ລາວຈັ່ງໂທມາ ຄືວ່າແນວໃດ? ມີແຕ່ຄັນຂ້ອຍຢາກໄປຫຼິ້ນ ຂ້ອຍກໍໂທເອົາ. ໂທບອກລາວ. ເອົາລົດອອກມາແດ່ ຢາກໄປ. ຢາກໄປຫຼິ້ນກໍໂທບອກໃຫ້ເອົາລົດມາຮັບເດ້ພີ່ນ້ອງ. ກໍໂທໄປ. ບໍ່ໄດ້ທຳມະດາເດ້ ເນາະ ເອີຍ ນ້ອງສາວເຮົານີ້. ຫຼາຍອີ່ຫຼີເນາະ. ລຸ້ນແບບວ່າຢາກໄປຫຼິ້ນ. ໂອ້ຍ ຕາຍ ໂທ ຈ້ອຍບໍ່ທຳມະດາ. ໂທໃຫ້ລົດເກັງແດງຜູ້ໃດມາຮັບນະ ພີ່ນ້ອງເອີຍເນາະ. ຄັກແນ່ແທ້. ພີ່ນ້ອງເອີຍ ນີ້ແຫຼະ ຄົນເຮົາມັນກະມີບາງມີໜາ ພີ່ນ້ອງເອີຍເນາະ ມີເລິກມີຕື້ນ. ໂດຍ. ແຕ່ວ່າເວົ້າເລື່ອງຄວາມເປັນຫ່ວງ ຄວາມຮັກແພງກັນ ເຮົາມາເພື່ອເຮົາບໍ່ໄດ້ຕອກຢ້ຳ ເຮົາມາ ເຮົາບໍ່ໄດ້ເພື່ອມາຊິທຳລາຍ ພີ່ນ້ອງເອີຍເນາະ. ສິ່ງທີ່ເຮົາເວົ້າອອກໄປ ຕຸສິດເວົ້າໄປ ຫຼືເອື້ອຍກຶມ ຫຼືບ່າວວຽງ ກໍຍ້ອນວ່າຢາກໃຫ້ສາວຈ້ອຍມີຊີວິດທີ່ດີຂຶ້ນເນາະ. ໂດຍ. ແລະຢາກໃຫ້ສາວຈ້ອຍມີຄອບຄົວທີ່ອຸດົມສົມບູນຂຶ້ນກວ່າເກົ່າກັບປ້າແອ ໃຫ້ມີຊີວິດທີ່ດີຂຶ້ນເນາະ. ກໍແມ່ນຢູ່ດອກເນາະ ທີ່ວ່າເພິ່ນບອກເພິ່ນສອນ ເພິ່ນເຂົ້າມາບອກມາສອນ ເພິ່ນກໍຫວັງດີກັບເຮົາ. ຄັນເພິ່ນບໍ່ແພງເພິ່ນບໍ່ເວົ້າເດ້ຄົນ ແມ່ນບໍ່ລະ? ບໍ່ມາໃກ້ເລີຍ. ໂດຍ ແມ່ນ. ບໍ່ມາໃກ້. ຖ້າເພິ່ນບໍ່ຮັກເພິ່ນກໍບໍ່ບອກອີກ. ແມ່ນ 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 ຖືກຕ້ອງ. ແລະບັດນີ້ ໃນສິ່ງທີ່ເຮົາເຮັດໄດ້ ປະພຶດໄດ້ ເຮົາກໍພະຍາຍາມ. ໂອເຄ ດີ ຊົມເຊີຍ. ກໍຄືເພິ່ນວ່າແຫຼະເນາະ ຖ້າຜູ້ໃຫຍ່ເພິ່ນຮັກ ເພິ່ນກໍຕ້ອງສອນ ຖ້າເພິ່ນຊັງ ເພິ່ນບໍ່ມາຢຽບຊ້ຳ. ແມ່ນ ເພິ່ນສອນກໍໄປໃນວ່າ ຢາກໃຫ້ເຮົາກິນອີ່ມນຸ່ງອຸ່ນ ຢາກໃຫ້ເຮົາມີຄອບຄົວທີ່ວ່າອຸດົມສົມບູນ ແບບພໍວ່າສ່ຳບ້ານສ່ຳເມືອງແບບນີ້. ແມ່ນ ແຕ່ວ່າຜູ້ຫຼັກຜູ້ໃຫຍ່ເຮັດໃຫ້ໄດ້ ໃຫ້ສາວຈ້ອຍເກັບຮັກສາເອົາ. ໂດຍ. ຖ້າວ່າເພິ່ນເຮັດເຮືອນບໍ່ໃຫ້ ຫຼືວ່າເຮັດຮົ້ວເຮັດຮາວແບບນີ້ແຫຼະ ຊື້ເຄື່ອງໃຊ້ໃຫ້ ຊື້ນັ້ນຊື້ນີ້ໃຫ້ ກະຮັກສາໄວ້ຫັ້ນແຫຼະ. ໂດຍ. ຮັກສາໃຫ້ດີເນາະ. ຮັກສາໃຫ້ດີ ເຮົາກະບໍ່ຂາຍ ເກັບຮັກສາໄວ້ ຄືຮູ້ຫັ້ນແຫຼະ ເພິ່ນຊື້ໃຫ້ເຮົາ ມັນກະເປັນຂອງ ເປັນຄຸນຄ່າທາງຈິດໃຈ. ໂດຍ ແມ່ນ. ໃຜໂທມາບັດນີ້? ໂທລະສັບນະ. ໂອ້ຍ ຄືຫຼາຍເຄື່ອງແທ້ນີ້. ເຄື່ອງເທົ່າກັນເດ້. ສີ່ເຄື່ອງບໍ່? ກິນເຂົ້າເຊົ້າກັບຫຍັງມື້ນີ້ ຕຸສິດ? ອ້າຍກິນກັບ ເບິ່ງເດີພີ່ນ້ອງ ກິນກັບຫຍັງກໍ ໝົກໄກ່. ເມຍໝົກໄກ່ ລາວໝົກໄກ່ ແຕ່ລາວກຽມແຕ່ວານນີ້ ລາວກຽມໃບຕອກໃບຕອງມາຫຍັງແຫຼະ ລາວຕື່ນມາໝົກມື້ເຊົ້ານີ້ ວຽກຫຼາຍແມ່ອ້າຍນະ ບໍ່ຈັກເອົາລູກອີກ. ເອີ ລູກກໍຍັງນ້ອຍໆ ເປັນຕາແພງຄືອ້າຍຕຸສິດ. ເຈົ້າກໍເຄີຍເຫັນບໍ່? ເອົາ ກໍເຫັນ. ຄືອ້າຍບໍ່? ຄືກັນ ອ້າຍກັບອ້າຍ. ພີ່ນ້ອງເອີຍເນາະ. ຜູ້ຍິງເນາະ. ແມ່ນໆ ຜູ້ຍິງ. ໃຜ? ລູກກົກບໍ່? ໃຜນະ? ລູກອ້າຍຕຸສິດ. ອໍ. ເປັນຕາແພງຂະໜາດ. ໃຜໂທມາ? ເອື້ອຍກຶມ. ບໍ່ ບ້ານຄຳຫຼ້າ. ຖາມວ່າຊິເຂົ້າໄປບໍ່ມື້ນີ້ນະ. ໄປ ມັນແດດຢູ່ເດ້ມື້ນີ້ເນາະ ສາວຈ້ອຍ. ໂດຍ. ສາວຈ້ອຍແລ້ວກໍຊິໄປພຸ້ນ ຫາຄຳຫຼ້າ. ຖ້າມັນບໍ່ຄ່ຳກໍຕອນແລງຈັ່ງຊິມາແວ່ໃໝ່ເນາະ. ໄປແຕ່ຈັກໂມງມື້ວານ? ໄປແຕ່ພວກອ້າຍອອກໄປ. ມາອອກໄປກໍອອກໄປເລີຍ? ໂດຍ ແມ່ນ. ພໍດີເຂົ້າມາໜ້ອຍໜຶ່ງ ບໍ່ຮອດ 5 ນາທີ ພວກອ້າຍກໍຕາມຫຼັງເຂົ້າມາ. ເຮົາຄືບໍ່ພໍ້ຊະ? ຂ້ອຍຄືບໍ່ພໍ້ຢູ່. ເຈົ້າຢູ່ເຊໂນບໍ່? ໄປເຊໂນຫຼືໄປສະຫວັນ? ຢູ່ເຊໂນເດ້ເນາະ. ເຮົາກໍເຂົ້າເຊໂນ. ດຽວໃຫ້ບ່າວວຽງລົມຖ້າກັບສາວຈ້ອຍ ເພາະວ່າຂ້ອຍຖ່າຍມາແຕ່ພຸ້ນ ປ້ຳນ້ຳມັນພຸ້ນ. ໂດຍ. ດຽວຊິຈົບຄລິບກ່ອນຄລິບນີ້ເນາະ. ເອົາ ສູ້ໆ ຈັ່ງໃດກໍສາວຈ້ອຍເອີຍ ເປັນກຳລັງໃຈໃຫ້. ໂດຍ. ສະບາຍດີເດີ. ສະບາຍດີ. ໂອເຄ.